ທຸກຄົນຈະເລືອກລຸ້ນໃດລະຫວ່າງ iPhone 16 Pro Max ກັບ iPhone 15 Pro Max ເນາະ ໃນລາຄາ 17,999,000 ກີບເນາະທຸກຄົນ. ເປັນຫຍັງຈຶ່ງລາຄາເທົ່າກັນເນາະ? ໂຕນີ້ເປັນຄວາມຈຳ 512 ເດີ iPhone 15 Pro Max ເນາະ, ສ່ວນ iPhone 16 Pro Max ເນາະ ໂຕນີ້ຈະເປັນສູນເມກາເນາະທຸກຄົນ, ຄວາມຈຳ 256 ເນາະ, ລາຄາເລີຍຖືກເນາະທຸກຄົນ. ຈັ່ງນັ້ນເຮົາໄປເບິ່ງການຕັ້ງຄ່ານຳກັນເລີຍທຸກຄົນ. ກ່ອນອື່ນເຮົາເຂົ້າໄປທີ່ທົ່ວໄປກ່ຽວກັບເນາະ ແນ່ ໂຕ 16 Pro Max ເນາະ ຈະຂຽນວ່າ 0LL ເດີທຸກຄົນເດີ, ຄວາມຈຳ 256. ສ່ວນ iPhone 15 Pro Max ເນາະ ຈະຂຶ້ນວ່າ ZA ເດີທຸກຄົນ, ZA ແລ້ວກໍຄວາມຈຳ 512 ເດີທຸກຄົນເດີ, ຄວາມຈຳໂຄດຈະຫຼາຍເລີຍທຸກຄົນ. ສາມາດເປີດ True Tone ໄດ້ປົກກະຕິເນາະ ທັງສອງເຄື່ອງເດີ, ເປີດ True Tone ແບບນີ້ເລີຍສອງເຄື່ອງເນາະ, ສາມາດເປີດໄດ້ທຸກຢ່າງເນາະ. ຈັ່ງນັ້ນເຮົາມາເປີດໝາຍເລກ IMEI ນຳກັນເດີ. ສູນເມກາເນາະ ສາມາດເຮັດ eSIM ໄດ້ເດີ, ສູນຮົງກົງບໍ່ສາມາດເຮັດ eSIM ໄດ້ເນາະ, ແຕ່ສາມາດໃສ່ສອງຊິມໄດ້ເດີ. ສູນເມກາກໍນີ້ ໂຕນີ້ເຈາະຊິມມາແລ້ວ ສາມາດໃສ່ສອງຊິມໄດ້ເດີ, ເຮັດ eSIM ແລ້ວກໍໃສ່ຊິມໜຶ່ງເນາະ, ກໍເປັນສອງຊິມເດີທຸກຄົນເດີ. ທຸກຄົນລອງຄອມເມັນມາເບິ່ງວ່າທຸກຄົນຢາກໄດ້ລຸ້ນໃດເນາະ ລະຫວ່າງ iPhone 16 Pro Max ກັບ iPhone 15 Pro Max ເນາະ ໃນລາຄາທີ່ດຽວກັນເລີຍທຸກຄົນ.